ສຳລັບຜູ້ໃດເນາະ ທີ່ເປັນພະຍາດບ່າໂມລົມສັກ ມີອາການສັກກະຕຸກອອກຟອດຢູ່ປາກເນາະ ເປັນເມີເປັນລອຍ ກັດລີ້ນ ກັດແຂ້ວ ຕີນມືຈັງເນາະ ສັກຈັ່ງຊີ້ເນາະ ຈັ່ງມີຫຼາກຫຼາຍອາການເນາະ ຂອງຄົນທີ່ເປັນພະຍາດບ່າໂມລົມສັກເນາະ. ສະນັ້ນເນາະ ວິທີການປິ່ນປົວພະຍາດນີ້ໃຫ້ດີຖາວອນ ມີພຽງສອງວິທີເທົ່ານັ້ນ. ໜຶ່ງກໍຄື ການທີ່ໄປຜ່າຕັດສະໝອງ ກໍຄືຄື້ນໄຟຟ້າຂອງເຮົາ ມັນຈະມີຂົ້ວບວກຂົ້ວລົບຢູ່ໃນສະໝອງສ່ວນກາງເນາະ. ສະນັ້ນຖ້າເຮົາໄປສ່ອງໄປອີໂກເຫັນຈຸດທີ່ວ່າມັນຜິດປົກກະຕິ ສາມາດຜ່າຕັດໄດ້ ແລ້ວກໍດີຖາວອນເລີຍເນາະ ແຕ່ວ່າມີຄວາມສ່ຽງຫຼາຍຢ່າງເນາະ ສ່ຽງເຖິງຂັ້ນເສຍຊີວິດໄດ້ ແລະ ທີ່ສຳຄັນກໍຄືຕ້ອງໃຊ້ຈຳນວນເງິນມະຫາສານໃນການຜ່າຕັດ ເຊິ່ງບອກເລີຍວ່າຢູ່ລາວເຮົາກະນ້ອຍນັກນ້ອຍໜາຈະສາມາດຜ່າຕັດໄດ້ເນາະ. ສະນັ້ນກໍຄືຕ້ອງສົ່ງໄປໄທເທົ່ານັ້ນ ຈຶ່ງຈະສາມາດປິ່ນປົວໃນຮູບແບບຜ່າຕັດໄດ້ເນາະ. ແລະ ວິທີທີສອງກໍຄືເຮົາຈະມີຢາຕົວນີ້ເນາະ ກໍຄືເປັນຢາດີບ່າໂມລົມສັກໂດຍຕົງເລີຍເນາະ. ສັງເກດດີໆເນາະ ມັນຈະມີອາຫານເສີມເນາະ ທີ່ວ່າໂຄສະນາແອບອ້າງວ່າເປັນຢາປິ່ນປົວພະຍາດນີ້ເນາະ. ໃຫ້ສັງເກດ ກໍຄືເປັນຢາອັນດັບໜຶ່ງໃນລາວທີ່ປິ່ນປົວພະຍາດນີ້ໃຫ້ດີຖາວອນໄດ້ເນາະ. ກໍຄືກ່ອງຢາຂອງເຮົາຈະເປັນແບບນີ້ເນາະ. ອັນນີ້ຈະມີຮູບຄົນເປັນພະຍາດນຳ ມີຄື້ນໄຟຟ້າ ມີອີ່ຫຍັງຕ່າງໆເນາະ ສັບພະຄຸນອີ່ຫຍັງແມ່ນປິ່ນປົວພະຍາດນີ້ເທົ່ານັ້ນເນາະ. ສະນັ້ນໃຫ້ສັງເກດດີໆກ່ອນທີ່ຈະສັ່ງຢາເນາະ. ສະນັ້ນກໍຄືຢາຂອງເຮົາເວລາກິນເຂົ້າໄປແລ້ວ ມັນຈະໄປຟື້ນຟູເຊວສະໝອງ ຂົ້ວໄຟຟ້າບ່ອນທີ່ຜິດປົກກະຕິໃນສະໝອງສ່ວນກາງໃຫ້ກັບມາເປັນປົກກະຕິໄດ້. ສະນັ້ນກໍຄືສາມາດເຮັດໃຫ້ດີຖາວອນໄດ້ເນາະ. ກິນ 1 ເດືອນທຳອິດອາການຈະເລີ່ມດີຂຶ້ນ. ເດືອນທີສອງ ບາງຄົນອາດຈະສາມາດຢຸດກິນຢາໄດ້, ບາງຄົນກໍຍັງກິນ ແຕ່ວ່າອາການສັກຫຼຸດລົງ ຈາກການທີ່ສັກເດືອນລະສອງສາມເທື່ອ ກໍຈະກາຍມາເປັນເດືອນລະເທື່ອ ຫຼືບໍ່ສັກເລີຍສຳລັບເດືອນທີສອງເນາະ. ສະນັ້ນມື້ນີ້ກໍຄືກຽມຈັດສົ່ງ ຕົວນີ້ກໍຄືຈະເປັນຊຸດໃຫຍ່ແປດກ່ອງເນາະ. ແຕ່ວ່າໂປຣໂມຊັນເນາະ ສຳລັບຜູ້ໃດທີ່ເຫັນຄລິບນີ້ ສັ່ງຈາກຄລິບນີ້ກໍຄືຖ້າສັ່ງແປດກ່ອງເປັນຊຸດໃຫຍ່ເນາະ ກິນໄດ້ 2 ເດືອນ ເຮົາຈະແຖມໃຫ້ໜຶ່ງກ່ອງຟຣີເລີຍເນາະ. ກໍຄືຈະມີຊຸດນ້ອຍສອງກ່ອງເນາະ ຈະບໍ່ແຖມເດີ ຊຸດນ້ອຍສອງກ່ອງ ຊຸດກາງສີ່ກ່ອງ ຊຸດໃຫຍ່ແປດກ່ອງ. ສະເພາະຄົນທີ່ເອົາຊຸດໃຫຍ່ແປດກ່ອງເທົ່ານັ້ນ ເຮົາແຖມຟຣີໃຫ້ກ່ອງໜຶ່ງ. ເຊິ່ງຢາຂອງເຮົາເວລາກິນ ຖ້າໃຜທີ່ກິນເປັນຊຸດໃຫຍ່ ໂອກາດທີ່ຈະດີພາຍໃນໜຶ່ງຊຸດດຽວສູງຫຼາຍເນາະ. ແຕ່ຄົນທີ່ກິນເປັນຊຸດກາງສີ່ກ່ອງ 1 ເດືອນເນາະ ໂອກາດທີ່ຈະດີກະ 80 90 ເປີເຊັນ ແຕ່ວ່າຕ້ອງຕໍ່ຢາເນາະ. ໂອເຄ ຕ້ອງຕໍ່ຢາໃຫ້ມັນຮອດແປດກ່ອງ ຕາມອາການຂອງຜູ້ກ່ຽວ. ສະນັ້ນກໍຄືມື້ນີ້ ຖ້າຜູ້ໃດທີ່ເມື່ອຍແລ້ວກິນຢາກັນສັກ ປົວສັງຄົມທຸກຮູບແບບ ເພິ່ນວ່າຜີອີ່ຫຍັງປົວໝົດ ບໍ່ດີບໍ່ເຊົາ ກິນອາຫານເສີມຫຼາກຫຼາຍຢ່າງ ບຳລຸງຈັ່ງໃດກະບໍ່ດີບໍ່ຊ່ວງເນາະ. ສະນັ້ນໃຫ້ເປັນທາງເລືອກທາງສຸດທ້າຍໃນການປິ່ນປົວພະຍາດບ່າໂມລົມສັກ ໂດຍຢາດີບ່າໂມລົມສັກຂອງພວກເຮົານີ້ເອງເນາະ.